ມາຕໍ່ກັນ, ຄລິບນີ້ເປັນ EP ທີ 3 ເຊິ່ງໃນ EP ນີ້ເຮົາຈະມາຮຽນຮູ້ກັນໃນເລື່ອງຂອງໂຄງສ້າງຂອງແທ່ງທຽນ ຫຼືວ່າອົງປະກອບຂອງແທ່ງທຽນນັ້ນເອງ. ເຊິ່ງໃນຄລິບກ່ອນໜ້ານີ້ທີ່ຕຸ້ຍອະທິບາຍໃນເລື່ອງຂອງ time frame ໄປແລ້ວເນາະ. ສະນັ້ນໃນຄລິບນີ້ດຽວເຮົາມາຮຽນຮູ້ ມາສຶກສາກັນກ່ຽວກັບຄຳວ່າສ່ວນປະກອບຂອງແທ່ງທຽນ. ເຊິ່ງໃນໜຶ່ງແທ່ງທຽນມັນມີອົງປະກອບຫຍັງແດ່ເນາະ, ດຽວເຮົາມາສຶກສາຮຽນຮູ້ນຳກັນໃນຄລິບນີ້. ດຽວເຮົາໄປເບິ່ງນຳກັນເລີຍເນາະວ່າແທ່ງທຽນມັນມີສ່ວນປະກອບ ມີອົງປະກອບຫຍັງແດ່. ໂອເຄເນາະ, ດຽວເຮົາມາເບິ່ງນຳກັນວ່າໃນໜຶ່ງແທ່ງທຽນນີ້ນະ ມັນມີອົງປະກອບຫຍັງແດ່ເນາະ. ເຊິ່ງໃນແຕ່ລະແທ່ງທຽນ ອົງປະກອບມັນມີຄືກັນເບິດເລີຍເນາະ. ໃນກໍລະນີທີ່ວ່າແທ່ງທຽນ ບໍ່ວ່າຈະເປັນແທ່ງສີຂຽວ ຫຼືວ່າແທ່ງສີແດງ ອົງປະກອບມັນກໍມີຄືກັນ. ສະນັ້ນເນາະ ໃນຄລິບນີ້ດຽວຕຸ້ຍຈະມາອະທິບາຍໃນເລື່ອງຂອງອົງປະກອບໃນແທ່ງທຽນ, ສ່ວນວ່າຄວາມໝາຍຂອງແຕ່ລະແທ່ງທຽນເນາະວ່າ ສີຂຽວມັນໝາຍເຖິງຫຍັງ ແລະ ສີແດງນີ້ມັນໝາຍເຖິງຫຍັງ, ດຽວຈະມາອະທິບາຍໃນຄລິບຕໍ່ໄປ. ເຊິ່ງໃນຄລິບນີ້ ຕຸ້ຍຈະມາພາທຸກຄົນໄປທຳຄວາມຮູ້ຈັກໃນເລື່ອງຂອງອົງປະກອບໃນແທ່ງທຽນເນາະວ່າ ໜຶ່ງແທ່ງທຽນມັນມີອົງປະກອບຫຍັງແດ່ເນາະ. ດຽວເຮົາມາທຳຄວາມຮູ້ຈັກໄປນຳກັນ. ເຊິ່ງເນາະ ອົງປະກອບໃນແທ່ງທຽນຫຼັກໆເລີຍກໍຄື ໜຶ່ງ ມັນຈະມີຢູ່ເນື້ອທຽນ, ເນື້ອທຽນກໍຄືໂຕທີ່ເປັນແທ່ງທຽນໃຫຍ່ໆນີ້ເນາະ. ໃນຈຸດນີ້ເຂົາເຈົ້າເອີ້ນວ່າເປັນເນື້ອທຽນ, ເອີ້ນວ່າເປັນເນື້ອທຽນ ຫຼືວ່າ body ເນື້ອທຽນ. ແລະ ສ່ວນທີສອງເນາະ ທີ່ວ່າມັນມີການທິ່ມໄສ້ແບບນີ້ເນາະ, ປາຍໄສ້ຂອງມັນ ບໍ່ວ່າຈະດ້ານເທິງ ຫຼື ດ້ານລຸ່ມແບບນີ້ ກໍຈະເອີ້ນວ່າໃນຈຸດນີ້ວ່າເປັນໄສ້ທຽນ. ໃນຈຸດນີ້ເຂົາເອີ້ນວ່າເປັນໄສ້ທຽນ. ຫຼັກໆເນາະ ມັນຈະມີປະກອບຢູ່ກໍຄືເນື້ອທຽນ ແລະ ແທ່ງທຽນ. ແຕ່ເນາະ ເຈາະເລິກລົງໄປກວ່ານີ້ ກໍຄືໃນໜຶ່ງແທ່ງທຽນນະ ດຽວຈະພາທຸກຄົນມາທຳຄວາມເຂົ້າໃຈເຈາະເລິກລົງໄປກວ່ານີ້ເນາະ. ນອກຈາກວ່າເນື້ອທຽນ ແລະ ໄສ້ທຽນ ມັນມີອົງປະກອບອີ່ຫຍັງເພີ່ມເຕີມແດ່? ດຽວເຮົາມາທຳຄວາມເຂົ້າໃຈນຳກັນ. ຕຸ້ຍຂໍລົບຕົວນີ້ອອກກ່ອນເນາະ. ເຊິ່ງໃນໜຶ່ງແທ່ງທຽນເນາະ ມັນຈະມີລາຄາເປີດ, ລາຄາປິດ, ລາຄາຕ່ຳສຸດ ແລະ ລາຄາສູງສຸດຂອງມັນ. ແລະ ໃນຈຸດທີ່ຕຸ້ຍເວົ້າມາເນີ້ຍ ເຮົາຈະເບິ່ງຈຸດໃດເປັນລາຄາເປີດ, ເບິ່ງຈຸດໃດເປັນລາຄາປິດ, ຈຸດໃດເປັນລາຄາຕ່ຳສຸດ, ຈຸດໃດເປັນລາຄາສູງສຸດ. ດຽວເຮົາມາເບິ່ງນຳກັນ. ເຊິ່ງລາຄາເປີດເນາະ ນັ້ນໝາຍຄວາມວ່າໃນຈຸດທີ່ລາຄາເລີ່ມມີການເຄື່ອນທີ່. ເຊິ່ງໃນແທ່ງທຽນສີຂຽວໃນໂຕນີ້ເນາະ ລາຄາເປີດຂອງມັນ ຈຸດທີ່ມັນເລີ່ມມີການເຄື່ອນທີ່ກໍຄືຢູ່ໃນບໍລິເວນນີ້, ຢູ່ໃນບໍລິເວນນີ້ເນາະ. ຕົວຢ່າງປຶບ ໂອເຄ ມັນຢູ່ໃນບໍລິເວນເນີ້ຍ. ເຊິ່ງໃນບໍລິເວນເນີ້ຍ ເຮົາເອີ້ນວ່າເປັນລາຄາເປີດ, ລາຄາເປີດ. ຈຸດທີ່ວ່າກຣາຟມັນເລີ່ມມີການເຄື່ອນທີ່ເນາະ ເຮົາຈະເອີ້ນໃນຈຸດນັ້ນວ່າເປັນລາຄາເປີດ. ເຊິ່ງລາຄາເປີດເນາະ ມັນເປີດມາປຶບເນາະ ກຣາຟບໍ່ວ່າມັນຈະເຄື່ອນທີ່ລົງມາກ່ອນ ແລ້ວຄ່ອຍກັບຂຶ້ນໄປ, ຄ່ອຍກັບຂຶ້ນໄປ ແລ້ວມີການທິ່ມໄສ້ທຽນແບບນີ້ກໍຕາມ, ເຮົາຈະເອີ້ນໃນຈຸດທີ່ວ່າມັນເປັນແທ່ງທຽນສີຂຽວໃນຈຸດນີ້ ເຮົາຈະເອີ້ນທາງດ້ານລຸ່ມໃນຈຸດນີ້ວ່າເປັນລາຄາເປີດໃນແທ່ງທຽນ, ລາຄາເປີດເນາະ. ສ່ວນວ່າລາຄາປິດໃນແທ່ງທຽນ ເຮົາຈະເບິ່ງຈາກຈຸດທີ່ວ່າລາຄາມັນມີການປິດໂຕໄປ ແລ້ວປ່ຽນເປັນແທ່ງໃໝ່ ຄືໃນບໍລິເວນນີ້ເນາະ. ປຶບ ໂອເຄ ໃນບໍລິເວນເນີ້ຍ ລາຄາໃນແທ່ງທຽນໃນຈຸດນີ້ກໍຄືເປັນລາຄາສຸດທ້າຍທີ່ມັນປິດ ກ່ອນທີ່ມັນຈະປ່ຽນເປັນແທ່ງໃໝ່. ຍົກຕົວຢ່າງເນາະ ແທ່ງຕົວນີ້ເວລາທັງໝົດຢູ່ 30 ວິເນາະ. ໃນແທ່ງຕົວເນີ້ຍ ປຶບ ເວລາ 30 ວິນາທີ. ເຊິ່ງໃນຄລິບກ່ອນໜ້າເນີ້ຍ ຕຸ້ຍອະທິບາຍໄປໃນເລື່ອງຂອງ time frame ໄປແລ້ວເນາະວ່າ ແຕ່ລະ time frame ມັນໝາຍເຖິງຫຍັງ. ຍົກຕົວຢ່າງວ່າໃນແທ່ງທຽນແທ່ງເນີ້ຍ ມັນຢູ່ໃນຊ່ວງທີ່ວ່າ time frame 30 ວິເນາະ. ຖ້າວ່າເວລາ 30 ວິໝົດໄປແລ້ວ ມັນປິດຢູ່ໃນຈຸດນີ້ ກ່ອນທີ່ມັນຈະປ່ຽນເປັນແທ່ງໃໝ່ ເຮົາຈະເອີ້ນຈຸດນີ້ວ່າເປັນລາຄາປິດ, ລາຄາປິດໃນແທ່ງທຽນ. ຫັນບໍ່? ລາຄາເປີດມັນຈະຢູ່ທາງດ້ານລຸ່ມ ແລະ ລາຄາປິດມັນຈະຢູ່ທາງດ້ານເທິງ ທີ່ເປັນເນື້ອທຽນ ທີ່ເປັນເນື້ອທຽນຂອງມັນ. ເຮົາເອີ້ນວ່າຈຸດນີ້ເປັນລາຄາປິດ. ແລ້ວບາດນີ້ລາຄາຕ່ຳສຸດຂອງມັນ ເຮົາຈະເອົາຈາກຈຸດໃດ? ເຊິ່ງລາຄາຕ່ຳສຸດເນາະ ເຮົາຈະເບິ່ງຈາກໄສ້ທຽນທາງດ້ານລຸ່ມ. ເຊິ່ງໃນບໍລິເວນນີ້ເນາະ ຈະເປັນໄສ້ທຽນຂອງມັນ ແມ່ນບໍ່? ໃນບໍລິເວນນີ້ຈະເປັນໄສ້ທຽນຂອງມັນ. ເຊິ່ງເຮົາຈະເອົາຈາກຈຸດທີ່ຕ່ຳສຸດຂອງໄສ້ທຽນໃນຈຸດເນີ້ຍ. ຈຸດທີ່ຕ່ຳສຸດກໍຄືຢູ່ປາຍໄສ້ທຽນໃນຈຸດນີ້ ເຫັນບໍ່? ຈຸດນີ້ຈະເປັນຈຸດຕ່ຳສຸດຂອງມັນ. ສະນັ້ນ ລາຄາຕ່ຳສຸດໃນແທ່ງທຽນແທ່ງເນີ້ຍ ກໍຄືຢູ່ປາຍໄສ້ທຽນດ້ານລຸ່ມເນີ້ຍ. ຈຸດນີ້ເຮົາເອີ້ນວ່າເປັນລາຄາຕ່ຳສຸດ. ບໍ່? ປາຍໄສ້ທຽນດ້ານລຸ່ມ ເຮົາເອີ້ນວ່າເປັນລາຄາຕ່ຳສຸດ. ແລ້ວບາດນີ້ເຮົາໄດ້ລາຄາຕ່ຳສຸດແລ້ວ, ລາຄາສູງສຸດເຮົາຈະເບິ່ງຈາກຈຸດໃດ? ເຊິ່ງລາຄາສູງສຸດເນາະ ເຮົາຈະນັບຈາກທີ່ວ່າເປັນໄສ້ທຽນທາງດ້ານເທິງ. ເຊິ່ງໄສ້ທຽນດ້ານເທິງນີ້ ເຮົາຈະເອົາປາຍໄສ້ສຸດທ້າຍຂອງມັນເລີຍ ເປັນລາຄາສູງສຸດຂອງມັນ. ເປັນລາຄາສູງສຸດຂອງມັນເນາະ. ປຶບ ເຮົາຈະເອົາປາຍໄສ້ທຽນໃນຈຸດເນີ້ຍເປັນລາຄາສູງສຸດ. ໂອເຄ ເປັນລາຄາສູງສຸດຂອງມັນນະ ເຫັນບໍ່? ເຊິ່ງເຮົາເຈາະເລິກລົງໄປແລ້ວເນາະ ນອກທີ່ຈະວ່າມີເນື້ອທຽນ ມີໄສ້ທຽນແລ້ວເນາະ ມັນຈະມີທັງລາຄາເປີດ. ລາຄາເປີດຄືໃນຈຸດເລີ່ມຕົ້ນທີ່ກຣາຟມັນມີການເຄື່ອນທີ່ ແລະ ລາຄາປິດຄືຈຸດສຸດທ້າຍ ເວລາສຸດທ້າຍທີ່ກຣາຟມັນປິດ ຫຼືວ່າລາຄາຂອງມັນຢຸດຢູ່ໃນຈຸດໃດ ກ່ອນທີ່ມັນຈະປ່ຽນເປັນແທ່ງໃໝ່. ເຮົາເອີ້ນຈຸດນັ້ນວ່າເປັນລາຄາປິດໃນແທ່ງທຽນ. ແລະ ລາຄາຕ່ຳສຸດຂອງມັນກໍຄືຢູ່ໃນຈຸດທີ່ວ່າປາຍໄສ້ທຽນດ້ານລຸ່ມ ເຮົາຈະເອີ້ນເປັນລາຄາຕ່ຳສຸດ ແລະ ປາຍໄສ້ທຽນດ້ານເທິງ ເຮົາຈະເອີ້ນວ່າເປັນລາຄາສູງສຸດ. ນີ້ຄືສ່ວນປະກອບ ແລະ ອົງປະກອບໃນໜຶ່ງແທ່ງທຽນ. ເຊິ່ງແທ່ງທຽນສີຂຽວ ແລະ ກະແທ່ງທຽນສີແດງເນີ້ຍ ມັນມີຄືກັນ ມີອົງປະກອບຄືກັນ ແຕ່ມັນຕ່າງກັນຢູ່ໜ້ອຍໜຶ່ງລະຫວ່າງລາຄາເປີດ ແລະ ລາຄາປິດ. ເຊິ່ງລາຄາເປີດໃນແທ່ງທຽນສີແດງເນາະ ລາຄາເປີດນີ້ນະ ມັນຈະຢູ່ທາງດ້ານເທິງຂອງເນື້ອທຽນແບບນີ້ເນາະ ມັນຈະຢູ່ດ້ານເທິງຂອງເນື້ອທຽນແບບນີ້. ເພາະຫຍັງຈຶ່ງວ່າຢູ່ໃນລາຄາເປີດໃນເນື້ອທຽນໃນບໍລິເວນນີ້ເນາະ? ດຽວຕຸ້ຍຈະມາອະທິບາຍໃຫ້ທຸກຄົນເຂົ້າໃຈອີກວ່າເປັນຫຍັງແທ່ງທຽນສີແດງ ລາຄາເປີດຂອງມັນຈຶ່ງຈະຢູ່ດ້ານເທິງ ລາຄາເປີດ ປຶບ ເພາະວ່າໃນແທ່ງທຽນສີແດງເນາະ ກຣາຟມັນເຄື່ອນທີ່ຈາກເທິງລົງລຸ່ມ ເຄື່ອນທີ່ຈາກເທິງລົງລຸ່ມ. ສ່ວນແທ່ງທຽນສີຂຽວ ມັນເຄື່ອນທີ່ຈາກລຸ່ມຂຶ້ນໄປເທິງ. ສະນັ້ນເນາະ ແທ່ງທຽນສີແດງ ລາຄາເປີດມັນຈຶ່ງຢູ່ດ້ານເທິງ, ສ່ວນລາຄາປິດຂອງມັນຈະຢູ່ທາງດ້ານລຸ່ມ. ລາຄາປິດຈະຢູ່ທາງດ້ານລຸ່ມ. ສ່ວນລາຄາສູງສຸດກະຄືເກົ່າ ຄືກັບແທ່ງທຽນສີຂຽວໃນກ່ອນໜ້ານີ້ເລີຍ. ລາຄາສູງສຸດ ລາຄາຕ່ຳສຸດກະຄືກັນ ຢູ່ໃນຈຸດດຽວກັນ ປາຍໄສ້ທາງດ້ານລຸ່ມນັ້ນເອງ. ລາຄາຕ່ຳສຸດ. ໂອເຄ ທຸກຄົນຈະເຫັນວ່າຄວາມແຕກຕ່າງກະຄື ມັນແຕກຕ່າງກັນຢູ່ທີ່ລາຄາປິດ. ແທ່ງທຽນສີຂຽວເນາະ ລາຄາປິດຂອງມັນຈະຢູ່ດ້ານເທິງ, ສ່ວນແທ່ງທຽນສີແດງ ລາຄາປິດຂອງມັນຈະຢູ່ທາງດ້ານລຸ່ມນະ ແລະ ແທ່ງທຽນສີຂຽວເນາະ ລາຄາເປີດຂອງມັນຈະຢູ່ດ້ານລຸ່ມ. ສ່ວນວ່າແທ່ງທຽນສີແດງ ລາຄາເປີດຂອງມັນຈະຢູ່ດ້ານເທິງ. ສາເຫດທີ່ວ່າເຮັດໃຫ້ມັນແຕກຕ່າງກັນລະຫວ່າງລາຄາເປີດ ແລະ ລາຄາປິດລະຫວ່າງແທ່ງທຽນສີຂຽວ ແລະ ແທ່ງທຽນສີແດງ ນັ້ນກໍຄືການເຄື່ອນທີ່ຂອງລາຄາ. ເພາະວ່າໃນແທ່ງທຽນສີຂຽວເນາະ ລາຄາຂອງມັນເຄື່ອນທີ່ຈາກລຸ່ມ ຈາກລຸ່ມຂຶ້ນໄປເທິງ. ສະນັ້ນ ລາຄາເປີດຂອງມັນຈຶ່ງຢູ່ໃນຈຸດທີ່ວ່າດ້ານລຸ່ມ. ສ່ວນແທ່ງທຽນສີແດງເນາະ ການເຄື່ອນທີ່ຂອງມັນກໍຄືເຄື່ອນທີ່ຈາກເທິງລົງມາລຸ່ມ. ສະນັ້ນຈຶ່ງເຮັດໃຫ້ລາຄາເປີດໃນແທ່ງທຽນນີ້ນະ ມັນຢູ່ທາງດ້ານເທິງ. ນີ້ຄືອົງປະກອບ ແລະ ສ່ວນປະກອບໃນໜຶ່ງແທ່ງທຽນ ທີ່ວ່າໃນທຸກແທ່ງທຽນມັນຈະມີ. ດຽວໃນຄລິບຕໍ່ໄປເນາະ ດຽວຕຸ້ຍຈະມາອະທິບາຍຄວາມໝາຍຂອງແຕ່ລະແທ່ງທຽນ ແຕ່ລະສີ ວ່າສີຂຽວນີ້ນະ ມັນໝາຍເຖິງຫຍັງ, ແທ່ງທຽນສີແດງມັນໝາຍເຖິງຫຍັງ. ແລ້ວໃນຄລິບນີ້ເນາະ ຫຼັກໆໃຫ້ທຸກຄົນທຳຄວາມເຂົ້າໃຈ ກໍຄືໃນໜຶ່ງແທ່ງທຽນເນາະ ມັນມີອົງປະກອບກໍຄືມີເນື້ອທຽນ ແລະ ມີໄສ້ທຽນ. ແຕ່ເຮົາເຈາະເລິກລົງໄປກວ່ານັ້ນເນາະ ໃນໜຶ່ງແທ່ງທຽນເນີ້ຍ ມັນຈະມີທັງລາຄາເປີດ, ລາຄາເປີດກໍຄືຈຸດທີ່ລາຄາເລີ່ມມີການເຄື່ອນທີ່ ເລີ່ມມີການເຄື່ອນທີ່ເນາະ. ມັນເຄື່ອນທີ່ໃນຈຸດໃດທີ່ເປັນລາຄາທຳອິດ ເຮົາຈະເອົາຈຸດນັ້ນເປັນລາຄາເປີດ ແລະ ລາຄາປິດ, ລາຄາປິດຄືລາຄາໃນຈຸດສຸດທ້າຍ ເວລາສຸດທ້າຍທີ່ກຣາຟມັນເຄື່ອນທີ່ຢຸດໃນຈຸດໃດ ເຮົາຈະເອົາຈຸດນັ້ນເປັນລາຄາປິດ ແລະ ລາຄາຕ່ຳສຸດຂອງມັນກໍຄືປາຍໄສ້ທຽນດ້ານລຸ່ມຂອງມັນ ໃນຈຸດນັ້ນກໍຄືເຮົາເອົາເປັນລາຄາຕ່ຳສຸດ ແລະ ລາຄາສູງສຸດກໍຄືໃນປາຍໄສ້ທຽນດ້ານເທິງຂອງມັນ ເຮົາຈະເອົາເປັນລາຄາສູງສຸດ. ເພື່ອໃຫ້ທຸກຄົນເຂົ້າໃຈໄດ້ງ່າຍຂຶ້ນ ດຽວຕຸ້ຍຈະພາທຸກຄົນໄປເບິ່ງໃນກຣາຟຕົວຈິງກັນເລີຍເນາະ ເອົາວ່າໃນແທ່ງທຽນນີ້ນະ ມັນເປັນແບບໃດ ລາຄາເປີດ ລາຄາປິດກັນ ໄປເບິ່ງກັນໃນກຣາຟຕົວຈິງນຳກັນ. ໂອເຄເນາະ ດຽວຈະມາອະທິບາຍໃນກຣາຟຕົວຈິງໃຫ້ທຸກຄົນໄດ້ເຂົ້າໃຈນຳກັນເນາະວ່າ ລາຄາເປີດ ລາຄາປິດໃນກຣາຟໃນແທ່ງທຽນຕົວຈິງນີ້ນະ ມັນຢູ່ໃນຈຸດໃດ. ຄືໃນແທ່ງທຽນເນາະ ຫຼັກໆເນາະ ທຸກຄົນກໍຈະເຫັນຢູ່ສີຂຽວ ແລ້ວກະສີແດງເນາະ ທີ່ວ່າເຫັນກັນທົ່ວໆໄປ ກໍຄືທີ່ຕຸ້ຍບອກໄປເນາະວ່າ ແທ່ງທຽນນີ້ນະ ແຕ່ລະສີເນາະ ສີຂຽວ ແລະ ສີແດງເນີ້ຍ ມັນມີຄວາມໝາຍທີ່ແຕກຕ່າງກັນ. ແຕ່ວ່າດຽວຕຸ້ຍຈະມາອະທິບາຍໃນຄລິບຕໍ່ໄປ. ໃນຄລິບນີ້ຈະມາອະທິບາຍໃນເລື່ອງຂອງລາຄາເປີດ ລາຄາປິດໃນແທ່ງທຽນ. ດຽວຕຸ້ຍຈະຫາໃນຈຸດທີ່ວ່າແທ່ງທຽນຕົວທີ່ມັນເປັນ ມັນມີໄສ້ທຽນທັງສອງຟາກ ຄືກັບທີ່ຕຸ້ຍອະທິບາຍໄປໃຫ້ທຸກຄົນໄດ້ເຂົ້າໃຈ ເພື່ອທຸກຄົນຈະໄດ້ບໍ່ງົງເນາະ. ເພາະວ່າບາງແທ່ງທຽນມັນຈະມີທັງທີ່ວ່າບໍ່ມີໄສ້ທຽນ ແລະກະມີທັງໄສ້ທຽນ ເຫັນບໍ່? ເພາະວ່າໃນກໍລະນີທີ່ມັນມີໄສ້ທຽນ ມັນມີຄວາມໝາຍແບບໃດ? ໃນກໍລະນີທີ່ມັນບໍ່ມີໄສ້ທຽນ ມັນມີຄວາມໝາຍແບບໃດ? ເຫັນບໍ່? ຄືບາງແທ່ງທຽນເນາະ ໃນຈຸດເນີ້ຍ ມັນບໍ່ໄດ້ມີໄສ້ທຽນ ເຫັນບໍ່? ໃນຕົວເນີ້ຍປຶບ ແຕ່ວ່າໃນແທ່ງທຽນຕົວນີ້ເນາະ ມັນຄືມີໄສ້ທຽນ. ດຽວຈະມາອະທິບາຍໃນຄລິບຕໍ່ໄປ. ໃນຄລິບນີ້ ດຽວມາເບິ່ງກັນທີ່ວ່າ ລາຄາເປີດ ລາຄາປິດ ລາຄາຕ່ຳສຸດ ລາຄາສູງສຸດໃນແທ່ງທຽນ. ດຽວຈະເອົາໃນສອງແທ່ງຕົວນີ້ເນາະ. ໂອເຄ ໂອເຄ ຄືໃນແທ່ງທຽນ ໃນແທ່ງຕົວນີ້ເນາະ ທຸກຄົນຈະເຫັນວ່າໃນແທ່ງຕົວເນີ້ຍ ໃນແທ່ງສີຂຽວໃນບໍລິເວນເນີ້ຍ ລາຄາເປີດຂອງມັນກະຄືຢູ່ໃນຈຸດນີ້ ຢູ່ໃນບໍລິເວນນີ້ ກະຄືຈະເປັນລາຄາເປີດ ເຫັນບໍ່? ຄືຈຸດທີ່ກຣາຟມັນເລີ່ມມີການເຄື່ອນທີ່ເນາະ ເຖິງແມ້ວ່າມັນເປີດມາໃນຈຸດນີ້ປຶບ ມັນອາດຈະເຄີຍເຄື່ອນທີ່ລົງມາເປັນແດງລົງມາກ່ອນບາງຈັງຫວະ ແຕ່ສຸດທ້າຍແລ້ວກຣາຟມັນຍັງສາມາດຈະດັນລາຄາຂຶ້ນໄປຕໍ່ໄດ້ເນາະ. ເຮົາກະຕີໃນຈຸດນີ້ເປັນລາຄາເປີດ ຈຸດນີ້ເປັນລາຄາເປີດຂອງມັນ ແລະ ລາຄາປິດໃນແທ່ງທຽນກະຄື ຍົກຕົວຢ່າງເນາະ ໃນແທ່ງທຽນຕົວເນີ້ຍ ແທ່ງທຽນໃນຊ່ວງເວລາ 30 ວິເນາະ ເປັນທາມເຟຣມ 30 ວິນາທີ ກຣາຟເນາະ ມັນສິ້ນສຸດລົງມາກະຄືຢູ່ໃນບໍລິເວນນີ້ເນາະ ປຶບ ທີ່ມັນເປັນເນື້ອທຽນໃນຈຸດເນີ້ຍ ຈຸດນີ້ຈະເປັນລາຄາ ຈຸດນີ້ຈະເປັນລາຄາປິດ. ສ່ວນລາຄາຕ່ຳສຸດ ລາຄາຕ່ຳສຸດກະຄືຈະເປັນປາຍໄສ້ທຽນທາງດ້ານລຸ່ມໃນຈຸດນີ້ ໃນຈຸດນີ້ຈະເປັນລາຄາຕ່ຳສຸດ ລາຄາຕ່ຳສຸດຂອງມັນໃນແທ່ງທຽນແທ່ງເນີ້ຍ. ແລະ ລາຄາສູງສຸດກໍຄືຈະເປັນປາຍໄສ້ທຽນທາງດ້ານເທິງແບບເນີ້ຍ ຄືທີ່ຕຸ້ຍອະທິບາຍໄປໃນກ່ອນໜ້າເນີ້ຍ ຈະເປັນລາຄາສູງສຸດ ປຶບ ເຫັນບໍ່? ບາດນີ້ເນາະ ຫຼັງຈາກທີ່ວ່າແທ່ງສີຂຽວນີ້ 30 ວິມັນເບິດເວລາໄປປຶບເນາະ ມັນປ່ຽນເປັນແທ່ງໃໝ່ ປ່ຽນເປັນແທ່ງໃໝ່ມາໃນແທ່ງສີແດງ ມາໃນແທ່ງສີແດງຕົວເນີ້ຍ ກໍຄືລາຄາຂອງມັນເຄື່ອນທີ່ຈາກເທິງລົງມາລຸ່ມແມ່ນບໍ່? ສະນັ້ນ ລາຄາເປີດຂອງແທ່ງທຽນແທ່ງເນີ້ຍຢູ່ໃນຈຸດນີ້ ຈຸດນີ້ກໍຄືເປັນລາຄາເປີດ ປຶບ ທຸກຄົນຈະເຫັນບໍ່? ເຫັນອີ່ຫຍັງທີ່ວ່າລາຄາປິດໃນແທ່ງທຽນກ່ອນໜ້າເນີ້ຍ ລາຄາປິດໃນແທ່ງທຽນກ່ອນໜ້ານີ້ ມັນຈະມາເປັນລາຄາເປີດໃນແທ່ງທຽນແທ່ງນີ້ ເຫັນບໍ່? ປຶບ ບໍ່? ລາຄາປິດໃນແທ່ງສີຂຽວຕົວນີ້ ຈະມາເປັນລາຄາເປີດໃນແທ່ງຕໍ່ມາ ຈະມາເປັນລາຄາເປີດໃນແທ່ງຕໍ່ມາເນາະ ຄືໃນແທ່ງແດງນີ້ນະ ລາຄາເປີດຂອງມັນຢູ່ໃນບໍລິເວນນີ້ຢູ່ແລ້ວແມ່ນບໍ່? ແລະ ລາຄາປິດຂອງມັນກໍຄືຢູ່ດ້ານລຸ່ມ ທີ່ເປັນເນື້ອທຽນ ກອບເນື້ອທຽນເນີ້ຍ ດ້ານລຸ່ມໃນຈຸດນີ້ຈະເປັນລາຄາປິດ. ສ່ວນວ່າລາຄາຕ່ຳສຸດຂອງມັນຢູ່ໃນຈຸດນີ້ ປາຍໄສ້ທຽນດ້ານລຸ່ມ ລາຄາຕ່ຳສຸດ ລາຄາຕ່ຳສຸດ ລາຄາສູງສຸດກໍຄືນີ້ເລີຍ ກໍຄືຢູ່ປາຍໄສ້ທຽນດ້ານເທິງທີ່ເປັນລາຄາສູງສຸດ ລາຄາສູງສຸດ ເຫັນບໍ່? ນີ້ຄືໃນຕະຫຼາດຕົວຈິງທີ່ວ່າໃນໜຶ່ງແທ່ງທຽນເນາະ ລາຄາເປີດ ລາຄາປິດມັນຢູ່ໃນຈຸດໃດ? ຄືລາຄາເປີດໃນແທ່ງຕົວນີ້ ລາຄາເປີດໃນແທ່ງຕົວນີ້ ຈະຢູ່ໃນລາຄາດຽວກັນກັບລາຄາປິດໃນແທ່ງກ່ອນໜ້ານີ້ ໃຫ້ທຸກຄົນເຂົ້າໃຈງ່າຍໆກັນເລີຍເນາະ. ອັນນີ້ຄືການທີ່ເຮົາສັງເກດລາຄາເປີດ ລາຄາປິດ ລາຄາຕ່ຳສຸດ ລາຄາສູງສຸດໃນຕະຫຼາດໃນແທ່ງທຽນຕົວຈິງ. ໂອເຄ ສຳລັບຄລິບນີ້ເນາະ ກໍຈະອະທິບາຍລາຍລະອຽດໃນເລື່ອງຂອງສ່ວນປະກອບ ໃນເລື່ອງຂອງອົງປະກອບໃນແທ່ງທຽນວ່າມັນມີຫຍັງແດ່. ໃນຄລິບຕໍ່ໄປ ດຽວເຮົາມາທຳຄວາມເຂົ້າໃຈກັນວ່າໃນແທ່ງທຽນສີຂຽວໝາຍເຖິງຫຍັງ, ແທ່ງທຽນສີແດງມັນໝາຍເຖິງຫຍັງ ແລະ ເຮົາຈະໃຊ້ໃນການຕັດສິນໃຈໃນການອອກອໍເດີເນີ້ຍແບບໃດ? ດຽວມາຕິດຕາມກັນໃນຄລິບຕໍ່ໄປ ໃນ EP ຕໍ່ໄປ. ສຳລັບຄລິບນີ້ເນາະ ໃຜທີ່ມັກຮັກທາງດ້ານການເທຣດ ຫຼື ເລີ່ມຕົ້ນສຶກສາທາງດ້ານການເທຣດຢູ່ ຢ່າລືມກົດຕິດຕາມຊ່ອງຂອງຕຸ້ຍໄວ້ນະ. ດຽວຕຸ້ຍຈະມາແຊພື້ນຖານແນວທາງເທັກນິກການເທຣດ ໃຫ້ທຸກຄົນສາມາດທີ່ຈະເທຣດເອງເປັນ, ສາມາດທີ່ຈະທຳກຳໄລຈາກຕະຫຼາດໄດ້. ເລີ່ມຕົ້ນຕັ້ງແຕ່ພື້ນຖານໄປເລີຍເນາະ ຈົນເຮັດໃຫ້ທຸກຄົນສາມາດທີ່ຈະເທຣດດ້ວຍຕົວເອງໄດ້. ໂອເຄ ສຳລັບຄລິບນີ້ເນາະ ບາຍບາຍທຸກຄົນເດີ. ດຽວມາພົບກັນໃໝ່ໃນຄລິບຕໍ່ໄປ ໃນ EP ຕໍ່ໄປ.